ມື້ນີ້ຊິມາເບິ່ງໂຕງເນາະ ໄດ້ຢູ່ບໍ່ປາ ລ້ຽງງົວລ້ຽງຄວາຍ. ຝົນຕົກນີ້ກໍຈະໄປເບິ່ງໂຕງ ພໍໄດ້ປົ່ນຕອນແລງ. ເຂົ້ານາກໍປະມານນີ້ແຫຼະ ເຂົ້ານາຮອງ. ຝົນຕົກແຮງປີນີ້ ນ້ຳບໍ່ ອັນນັ້ນ ຝົນບໍ່ຄ່ອຍຈະດີປານໃດ ນ້ຳຖ້ວມຕະຫຼອດ ແຕ່ຖ້ວມກໍບໍ່ເຫິງ ເພາະວ່ານ້ຳຫ້ວຍຊື່ໆມາຖ້ວມ. ແລະໂຕງ ໂອ້ ຖືກຢູ່ບໍ່ຫຳ? ໂອ້ ປາບໍ່ເນາະ. ຕອນແລກກໍ ໂອ້ ຕອນແລກກໍຈະເອົາໄປຄວາຍກ່ອນ. ຝົນຕົກໂຄດແຮງເລີຍ ນ້ຳວ່າໂຕ ເຕັມໝົດໄຮ່ນາ. ຄວາຍກໍຢືນຖ້າເຈົ້າຂອງແຫຼະ ເຈົ້າຂອງຫາກໍແລ້ວກິນເຂົ້າເມື່ອກີ້ນີ້. ໂອ້ ນ້ຳ ດີນ້ອຍຂ້າມບໍ່ໄດ້. ເຂົ້າກາງ ເຂົ້າກາງ. ກຳລັງຊິມານອ່ອນແລ້ວ ເຂົ້າກາງເອີຍ. ເດືອນ 10 ພຸ້ນແຫຼະຈັ່ງມານເກ. ຢືນສະຫງາບແລ້ວ ຖ້າ. ແຕ່ລະມື້ບໍ່ໄດ້ເຮັດຫຍັງ ມີແຕ່ລ້ຽງຄວາຍໂຕດຽວແຫຼະ. ຄວາຍກໍຄວາຍໂຕດຽວ. ເຮີ້ຍ ເຮີ້ຍ. ບະ ມື້ນີ້ແມງເມົາອອກຢູ່ບໍ່? ຄືຕົກແລ້ວມັນແຈ້ງຈ່າງປ່າງຄັບມື້ນີ້. ຊິກິນແມງເມົາຂົ້ວໄດ໋. ວນາສ່ຳນີ້ແຫຼະ ແຕ່ລະປີ ມີຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ແລ້ວກໍເຈັດ ແປດ ເກົ້າ 10 11 11 ບວກສາມ 14 14 ໄຮ່ ເຂົ້າກໍປະມານ 30 ປາຍສອບແຫຼະ 40 ສູງສຸດກໍ.